ຍາວຫຼັງໃຫຍ່ເນາະ ເຮືອນເກົ່າເຮືອນແກ່ ເຮືອນດັ້ງເຮືອນເດີມເຂົາເຈົ້າ. ເຮົາເດີນທາງຜ່ານມາຈັກບ້ານຫຍັງນີ້ ເຮົາກໍຍັງບໍ່ຮູ້ທ່ານຜູ້ຊົມ. ຮູ້ຈັກແຕ່ວ່າຫຼັງຄາກໍບໍ່ໄດ້ຫຼາຍຫຼັງຄາເຮືອນປານໃດ ນ້ອຍໆດຽວນີ້. ຫຼາຍແລ້ວ. ແມ່ຂີ້ຕົມຄັກ. ຄວາຍກັບຕົມຢູ່ນຳກັນຢູ່ແລ້ວ. ຕົ້ນອະໄລນີ້? ໝາກໄຟບໍ່? ໝາກໄຟບ້ານບໍ່ເນາະ? ໝາກໄຟປ່າ. ຄວາຍເມືອແລ້ວສຸຄົນ. ອ້າໂຕ ເມືອໄລ່ຄວາຍເມືອແລງແລ້ວບໍ່? ເຂົ້າໄຮ່ອອກແລ້ວເນາະ ປູກໄວ້ ປູກໄມ້ວິກພ້ອມ ປູກໄມ້ວິກ ປູກໄມ້ຢູຄາພ້ອມ. ໄລ່ງົວໄລ່ຄວາຍເຂົ້າແລງເນາະ. ເບິ່ງເພິ່ນໄລ່ງົວ ເມືອແລງແລ້ວ ເມືອ. ໄດ້ແລ້ວ. ໂອ້ ງົວເຖິກໂຕນີ້ຈະອ່ອນເລີຍ. ງົວເຂດນີ້ງາມເນາະ. ງາມ ງາມ ງົວເຂດນີ້ ງາມ. ສາວງົວ ຄົບແລ້ວ. ເຮົາຕ້ອງໃຫ້ງົວເພິ່ນໄປກ່ອນ. ໂອ້ ທ່ານນັ້ນໄປເຮັດຫຍັງສາວຜູ້ໄທພຸ້ນ? ຕັດເຂົ້າໄຮ່. ໂອ້ ນີ້ຄືສວນເພິ່ນເນາະ. ຖາມເພິ່ນກ່ອນ. ນັ້ນນະ ຜູ້ສາວລ້ຽງງົວ. ຖືກບໍ່ ຫຼີກແລ້ວບໍ່ລົດນີ້? ຫຼີກແລ້ວ ຈົນນອກທາງແລ້ວ. ເອົາລົງກ່ອນ. ມາແຕ່ລ້ຽງງົວບໍ່? ມີລົດຍົນແລ່ນຜ່ານອີກ. ຜູ້ສາວໄດ້ລ້ຽງງົວທ່ານຜູ້ຊົມ. ລາວກໍໜີກ້ອງບ່າວຈອຍກະທຶກ. ຈັກເຈົ້າມາລ້ຽງງົວຢູ່ນີ້ບ່າວ? ຈັກເຈົ້າງົວນີ້? ຫຼາຍຄົນບໍ່? ສີ່ເຈົ້າ. ສີ່ຄົນ ສີ່ເຈົ້າເນາະ. ຜູ້ໃດເຫັນເພິ່ນສັກເຂົ້າ ເພິ່ນສັກເຂົ້າໄຮ່ຢູ່ທ່ານຜູ້ຊົມ. ເຮົາເຫັນມັນສັກເຂົ້າໄຮ່. ຕອນນີ້ບ່າວຈອຍຍ່າງເຂົ້າມາໄຮ່ເພິ່ນແລ້ວທ່ານຜູ້ຊົມ, ຂໍອະນຸຍາດເພິ່ນແລ້ວເນາະ ເພາະວ່າເຫັນເພິ່ນສັກເຂົ້າໄຮ່ຢູ່. ເປັນພາບທີ່ຫາໄດ້ເບິ່ງໄດ້ຍາກແລ້ວທ່ານຜູ້ຊົມ, ສັກເຂົ້າໄຮ່ ປູກເຂົ້າໄຮ່. ໄປເບິ່ງນຳກັນເລີຍ. ປາໂຕ ໄຮ່ຊຸມເຈົ້າໝົດເລີຍບໍ່ນີ້? ຮອດ ປາໂຕ ກວ້າງເນາະ. ເຮັດແນວນີ້ເອີຍ ລູກເອີຍ ແມ່ນຍາກ. ໂດຍ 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 ໂດຍ. ດິນຊຸມເຈົ້າເນາະນີ້ເນາະ. ໂດຍ ກວ້າງເຕີບເນາະ. ໂອ້ ຮົ້ວນີ້ເດ້ ຂາຮົ້ວນີ້ເນາະ. ຂອງລາວ. ຂອງໃຜ? ຂອງ ນີ້ເຂດນີ້. ໄດ້ເຄິ່ງເຮັກຕາເນາະ. ຈັກ. ນີ້ເພິ່ນປູກເຂົ້າໄຮ່ທ່ານຜູ້ຊົມ. ໂອ້ ຜູ້ຜົວເປັນຄົນສັກເປັນຮູເນາະ. ຜູ້ເມຍປ້ອນ. ກົບ ບ້ານເກົ່າຫຼັງຄືນີ້ເຮັດ. ໂດຍ ໂດຍ ໂດຍ. ປູກເຂົ້າໄຮ່ທ່ານຜູ້ຊົມ. ນີ້ຄືວິຖີຊີວິດຂອງພໍ່ແມ່ພີ່ນ້ອງຊາວເຜົ່າມັງກອງ ດນີ້ບ້ານຫຍັງ ເອີ້ນບ້ານຫຍັງ? ບ້ານເຮົານີ້ ອາປອກ. ບ້ານອາປອກ. ໂອ້ ບ້ານອາປອກ ເມືອງນອງ ທ່ານຜູ້ຊົມ. ນີ້ຜົວເພິ່ນສັກກໍຈະປະມານ ຮູປະມານນີ້ ທ່ານຜູ້ຊົມ. ເຮັດໄດ້ຈັ່ງຮູ້ວ່າຂຸມໜ້ອຍຂຸມຫຼາຍ ປ້ອນເລີຍເນາະ. ໂດຍ. ໜ້ອຍກໍໄດ້ ຫຼາຍກໍໄດ້ເນາະ. ໂດຍ. ໜ້ອຍກໍໄດ້ນະ. ນີ້ ເຂົ້າໄຮ່ ໂອ້ ເຂົ້າໄຮ່ເມັດໃຫຍ່ເດ້ທ່ານຜູ້ຊົມ. ເຂົ້າພັນຫຍັງ ມາເລບໍ່? ເຂົ້າມາເລນບໍ່ ຫຼືເຂົ້າຫຍັງ? ບໍ່ ສະຕິງ. ສະຕິງ. ມັນດັງຄືມັນດີ. ເຂົ້າມາ ມັນສັກເຂົ້າມາເລນໃນຄະລຳ. ໂອ້ ຄະລຳບໍ່? ໂດຍ. ບໍ່ໄດ້ບໍ່ບ້ານເຈົ້າ ຫຼືວ່າເຮືອນເຈົ້າເປັນນຳ? ເຮືອນເຈົ້າແມ່ນນະຄະລຳ. ໂອ້ ໃຜບໍ່ຄະລຳ. ໂອ້ ເຮືອນເຈົ້າບໍ່ໄດ້ເນາະ. ເອົາແລ້ວເປັນຫຍັງນໍ ເຮືອນເພິ່ນສັກເຂົ້າພັນມາ ສັກມີແຕ່ເຂົ້າຂາວ. ໂດຍ ໂດຍ ໂອ້ ເຂົ້າດຳບໍ່ໄດ້ເນາະ. ເຂົ້າດຳເຂົ້າແດງບໍ່ໄດ້. ໂດຍ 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 ເຂົ້າພັນມາເລນີ້ເປັນເຂົ້າດຳ ທ່ານຜູ້ຊົມ ເຂົ້າດຳອອກແດງໆ ແຕ່ວ່າຫອມແຊບຄືກັນເດ້. ແຊບຄືກັນ. ສັກຜູ້ຜົວເປັນຄົນສັກເປັນຂຸມ ທ່ານຜູ້ຊົມ. ຢູ່ໄຮ່ເພິ່ນກໍຕິດແຄມທາງເລີຍ. ຜົວລາວກໍເຫຼົາໄມ້ແຫຼມໆ ແລ້ວກໍສັກ ສັກ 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 ແບບ ກໍຊິຫ່າງໆແດ່ເດ້ນີ້ ບໍ່ໄດ້ຖີ່. ຜູ້ໜຶ່ງສັກ ຜູ້ໜຶ່ງຕຳນີ້ 5 ມື້ເດ້. 5 ມື້ບໍ່ແລ້ວນີ້? ປະມານເຄິ່ງເຮັກຕາ 5 ມື້ແລ້ວເພິ່ນວ່າ. ສອງຄົນນີ້ເນາະ. ໂດຍ. ບໍ່ມີພີ່ນ້ອງ ບໍ່ໄດ້ເອົາແຮງບໍ່? ບໍ່ ບໍ່ເອົາແຮງ. ມີພີ່ນ້ອງລາວສັກ. ໂອ້ ເຂົາກໍສັກຄືກັນເນາະ ພີ່ນ້ອງເພິ່ນກໍສັກຄືກັນ. ລາວຝົນຕົກນີ້ນະ. ຊ່ວງຝົນຕົກນີ້ຜູ້ໃດກໍສັກ ເພາະຜູ້ນັ້ນ ໃຫ້ພັນ ໃຫ້ໃຜໃຫ້ມັນ. ໂດຍ ໂດຍ ຜູ້ໃດແລ້ວກ່ອນແລ້ວມາຊອຍບັດນີ້. ໂດຍ. ໂອ້ ຫ່າງເນາະ ຫ່າງເລີຍເຈົ້າປູກນີ້. ຫ່າງ. ສະແດງວ່າຢູ່ນີ້ມັນດິນມັນງາມແຫຼະ ສັກຫ່າງບໍ່? ງາມນີ້ ໝາກຊ່ຳນີ້ໄດ໋. ໂອ້ ງາມເດ້. ດິນຢູ່ນີ້ງາມເນາະ. ງາມ. ເຮົາປູກປີແລກເດ້ເນາະ ເຮົາຕ້ອງສັກຫ່າງ ຫ່າງເດ້ທ່ານຜູ້ຊົມ ລາວປູກນະ. ຊື່ອັນໄທ. ມາຂ້ອຍບໍ່ຮູ້ຄວາມເຈົ້າ. ໄດ້ ໄດ້ ເຈົ້າເວົ້າມາຂ້ອຍພໍເຂົ້າໃຈຢູ່. ນີ້ເຮົາພົບລູກສາວຜູ້ນ້ອຍໆ ໄດ້ລູກຈັກຄົນເຈົ້າ? ໂອ້ ຢູ່ເຮືອນສອງ. ຢູ່ເຮືອນສອງ. ຜູ້ສາວ. ຜູ້ສາວມາເລີຍ. ມັນນະເຈັບຫົວ. ເປັນເຈັບຫົວ. ຢູ່ເຮືອນບໍ່ ໂອ້ ບໍ່ຕຳ ບໍ່ມາເນາະ. ເຈັບຫົວ. ຜູ້ຍິງ. ເປັນສາວແລ້ວບໍ່? ເອີ ຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງຢູ່ເຮືອນ. ໂອ້ ແມ່ຫຍັງເອີ້ນ ແມ່ຫຍັງພໍ່ຫຍັງຊຸມເຈົ້ານີ້? ແມ່ລອຍ. ແມ່ລອຍ. ໂດຍ. ບ້ານອາເປາະເນາະ. ໂດຍ. ມື້ໜ້າຈະໄດ້ໄປຢາມຢູ່ເຮືອນເພິ່ນ. ໂດຍ. ມື້ອື່ນລູກສາວເພິ່ນກໍມາປູກຊ່ອຍແຫຼະ ມື້ນີ້ເຈັບຫົວ. ໂດຍ. ມື້ເຊົ້ານີ້ລູກສາວ ໂອ້ ເຈັບຫົວໄປແດດ. ມັນແດດຮ້ອນແຮງເນາະ. ແຮງແທ້. ຄູ່ມື້ຄູ່ປີເຮັດແບບນີ້ລູກເອີຍ. ໂດຍ ໂດຍ ອາຊີບເດ້. ກິນບໍ່ກຸ້ມເຂົ້າ. ຊ່ຳນີ້ນີ້ໄດ້ຈັກເປົານີ້ ບັດກ່ຽວເຂົ້ານີ້? ຄັນງາມແທ້ເບິດ 30. 30 ໂອ້ ຄັນເຂົ້າງາມມາໄດ້ 30-40 ສອບລະວ່າ. ໂດຍ. ນີ້ຄືບໍ່ປູກມັນຊະນີ້? ນີ້ມັນນີ້ ຂ້ອຍປູກນີ້ ປີນີ້ນີ້ 10 ລ້ານ. ໂອ້ ບໍ່ງາມນີ້. ບໍ່ງາມ ບໍ່ງາມໄດ້ 10 ລ້ານ. ໂດຍ. 10 ລ້ານກໍປະມານ 15,000 16,000 ລາວຂາຍມັນສຳປະຫຼັງ. ໄດ້ເງິນ 10 ລ້ານນັ້ນໄປເຮັດຫຍັງ? ຊື້ເຂົ້າບໍ່ ຫຼື ຊື້ເຂົ້າ ຊື້ເກືອ ແປ້ງນົວ. ໂດຍ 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 ໂດຍ. ຊື້ຊີ້ນລູກ ເກີບ. ປີໜ້ານີ້ປູກຄືກັນ. ເຮືອນກໍບໍ່ມີ ເຮືອນ. ຍັງບໍ່ໄດ້ເຮັດບໍ່ເຮືອນງາມ? ເຮັດກໍບໍ່ມີເງິນ. ໂດຍ ໂດຍ ໂດຍ. ມີເງິນຂາຍມັນຕົ້ນເຈື່ອ ຊື້ເຂົ້າເດ້ ໝາກເກືອເດ້. ໂດຍ ໂດຍ. ແປ້ງນົວ ໝາກເຜັດ. ໂອ້ ສົ່ງເສື້ອລູກ. ໃນປີໜ້ານີ້ປູກມັນຄືກັນບໍ່ຢູ່ນີ້? ປີໜ້າແລ້ວກ່ຽວເຂົ້າ ແລ້ວເຮັດນີ້ປູກ. ໂດຍ ໂດຍ ໂດຍ. ປຸກຊ່ຳນີ້ ປຸກຫ່າງ. ເຂົ້າ ປຸກຫ່າງ. ໂອ້ ປຸກຫ່າງແລ້ວ ປຸກເປັນແມັດ ມັນຈະງາມເນາະ. ເຮັດແບບນີ້ລູກເອີຍ ມາບໍ່ກຸ້ມໄດ້ກິນເລີຍ. ໂດຍ ໂດຍ ຍັງບໍ່ກຸ້ມເນາະ. ລູກສາມຄົນ. ນີ້ ຄັນລູກນ້ອຍເດ້ເນາະ ສາມຄົນນີ້ຖືວ່ານ້ອຍແລ້ວ. ຍັງບໍ່ກຸ້ມກິນແລ້ວຫວາ. ປີໜຶ່ງ ອັນນີ້ກີ່ບົງ ໄດ້ກະ 50 ເຂົ້າ. ໂອ້ ນີ້ນະ 50 ກະສອບ ໄດ້ເນາະ. ອັນນີ້ກີ່ບົງ. ຢາງບົງບໍ່? ດິນເກົ່າປູກຢາງບົງ ຕັດຂາຍແລ້ວຢາງບົງ ເຈະແລ້ວ. ເຈະ. ໄດ້ຈັກລ້ານຂາຍຢາງບົງກະ? ຊື່ລົດ ລົດຄົນໄທກະລັກ. ເອົ້າ ເຮືອນ ງາມລົດເຮົາ. ຊື້ລົດຈັກ. ຊື່ຄົນໄທກະລັກ. ຊື້ຈັກລ້ານ? ເດືອນໜ້າ ເດືອນກີ່ນີ້ແຫຼະ ຈຶ່ງຊ່ວຍ ຍາມເຈະອັນນີ້ນະຊ່ວຍ. ຊື້ລົດຫຍັງຊື້ນະ? ລົດໂວ້ຍ 14 ລ້ານ. ນັ້ນນະ ລົດຫວຽດ. ລົດຫວຽດ ອັນນີ້ ເວຟເນາະ. ບໍ່ໂວ້ຍ. ລົດອອກໃໝ່ໆນີ້ ລົດອັນນັ້ນ. ຄືບໍ່ລົດຂ້ອຍ ຄືບໍ່ລົດຂ້ອຍນັ້ນ ຄືບໍ່? ບໍ່ແມ່ນວິນເນີບໍ່? ບໍ່ ລົດໂວ້ຍ ລົດໂວ້ຍຫວຽດ. ລົດພາວໆຄືກັນ. ໂອ້. ປີໜຶ່ງຂ້ອຍຊື້ ປີນີ້ແມ່ນຄົນລັກ. ໄດ້ຊື້ປີດຽວມາເຂົາລັກຊ້ຳ. ເຂົາເອົາຢູ່ເຮືອນບໍ່? ເອົາຢູ່ເຮືອນ. ເຈົ້າບໍ່ໄດ້ໃສ່ໂສ້ບໍ່? ບໍ່. ເຈາະໂສ້ ຕະບຶນເຈາະ ຕະບຶນເຈາະໂສ້. ໂອ້ຍ ເຂົາກໍເອົາແລ້ວເນາະ ງຽມເລີຍ. ໂອ້ ງຽມເລີຍກ່ອນເລີຍ ຫາຍໍເອົາຕາເຣກນະຕິດ້ວຍ. ຊື້ລົດປະມານ 14 ລ້ານ 14 ລ້ານນີ້ປະມານ ເບິ່ງ 20,000 ປະມານ 20,000 ກວ່າໆ ທ່ານຜູ້ຊົມ. ຊື້ລົດເວຟ ເວຟຮອນດ້າຈາກຫວຽດນາມ ແລ້ວກະ ຄົນໄທກະເອົາລົດສີຂາວນີ້ ຂ້ອຍໃຫ້ຄືລົດໄປ ຄືລົດເຮົານີ້ ລົດເຮົາສີຂາວ. ລົດສີຂາວ ເພິ່ນວ່າເວຟສີຂາວ ເວຟຈາກຫວຽດນາມ ຖືກເຂົາລັກໃຊ້ມາປະມານປີໜຶ່ງມັ້ງ ບໍ່ຮອດປີນຳບັງເນາະ. ຖືກເຂົາລັກ ໄຫ້ ລາວເຫັນລົດເຂົາ ເຫັນລົດສີຂາວແລ້ວກໍໄຫ້. ໄຫ້ເດ້ ຄົນໄທກໍຂີ່ລົດຂາວໄປໄຫ້ເລີຍ. ເສຍດາຍເນາະ ເພື່ອຊິໄດ້ຫາເງິນໄດ້ລົດຄັນໜຶ່ງ ຂາຍຢາງໂບງນີ້ແຫຼະທ່ານຜູ້ຊົມ. ນີ້ຕົ້ນຕໍ ນີ້ຕໍຢາງໂບງ ເຂົາເຈົ້າຂາຍ. ແມ່ນ ຕໍຢາງໂບງນີ້ ຫຍ້ານີ້. ຂາຍ ຫາເງິນທຸກຍາກ ໝູ່ມາລັກຢູ່ກ້ອງຕີລາງເຮືອນ. ໂອ້ຍ ລູກເອີຍ. ຈົນບໍ່ຈັກລາຍຢາກວ່າແລ້ວລາວກໍ. ຊື້ລົດມາໃສ່ມາຂີ່ໝູ່ລັກຊ້ຳເນາະ. ນີ້ເສັ້ນທາງນີ້ເຫັນລົດແລ່ນໄປແລ່ນມາ ບໍ່ແມ່ນໃນເມືອງເດ້ທ່ານຜູ້ຊົມ. ນັ້ນຄືລົດວິສະວະກອນຂອງຊາວຫວຽດນາມທີ່ເຂົາເຈົ້າໄປເຮັດກັງຫັນໄຟຟ້າຢູ່ເຂດປູ້ນ ທາງບ້ານ ທາງລະບາວນ້ຳເນາະ. ເຂົາກຳລັງມີໂຄງການ ເຂດເມືອງພີນ. ໂອ້ ຊາຍແດນຕໍ່ເມືອງພີນເນາະ. ຜູ້ ເຂົາເຮັດກັງຫັນລົມ ກັງຫັນໄຟຟ້າທ່ານຜູ້ຊົມເນາະ ໂຄງການຂອງອັນ ເມືອງພີນກັບເມືອງນອງ. ຢູ່ໃນເມືອງນອງນີ້ ເປັນລົດວິສະວະກອນ ລົດຂອງພວກຄົນຫວຽດນາມວ່າຊັ້ນຊະ ເຂົາມາເຮັດ ເຂົາທ່ຽວໄປທ່ຽວມານີ້ ເສັ້ນທາງນີ້ກໍແມ່ນໝົດແຫຼະ ເຂົາເຮັດກັງຫັນລົມເນາະ. ສັກໃຫ້ທົ່ວເລີຍເນາະ. ຈັກມື້ແລ້ວປູກນີ້? ສັກນີ້? ສັກນີ້ຈັກມື້ແລ້ວ? ຫ້າມື້ ຫ້າມື້ນີ້ແຫຼະ. ໂອ້ ໂດຍ ໂດຍ ໂດຍ. ໃໝ່ເຮົາຕອກ. ໂດຍ ໂດຍ ຍັງຫຼາຍມື້ຈັ່ງແລ້ວເນາະ. ສອງຄົນ. ຂອບໃຈຫຼາຍເດີ. ຢູ່ດີມີແຮງ ໃຫ້ໄດ້ເຂົ້າງາມໆ ເຂົ້າຫຼາຍໆສອບ. ໂດຍ ໂດຍ. ເປັນເລື່ອງລາວລະຫວ່າງທາງທ່ານຜູ້ຊົມ ທີ່ເຮົາໄດ້ພົບພໍ້. ເອົາອີກແລ້ວ ພົບພໍ້ຊາວບ້ານເພິ່ນປູກເຂົ້າເນາະ ວິທີການປູກເຂົ້າ ປູກເຂົ້າໄຮ່ທ່ານຜູ້ຊົມ. ກໍໄດ້ໂອ້ລົມກັບຄອບຄົວເພິ່ນ ເພິ່ນຊື່ວ່າຄອບຄົວແມ່ລອຍທ່ານຜູ້ຊົມເນາະ ບ້ານອາປອກ ເມືອງນອງ ແຂວງສະຫວັນນະເຂດ. ເພິ່ນກໍໄດ້ເລົ່າຄວາມທຸກຄວາມລຳບາກ ຫຼືວ່າວິທີຄວາມເປັນຢູ່ຂອງຄອບຄົວເພິ່ນໃຫ້ຟັງທ່ານຜູ້ຊົມເນາະ. ເອົາລະ ເຮົາຈະໄດ້ເດີນທາງຕໍ່ອີກເນາະທ່ານຜູ້ຊົມເນາະ. ບ້ານ ເບິດເລີຍ ເບິດເລີຍສະພາບ ແລ່ນບໍ່ເກງໃຈກັນເລີຍເນາະ ຄ່ອຍໄປດອກບໍ ຢຽບຂີ້ຕົມໃສ່ເລີຍເດ້ເນາະ ເຕັມໝົດ ໂອ້.